ໝູຍໍຊື່ໆ ແຕ່ບໍ່ມ່ວນ ຢ່າໄປເລາະກັນມື້ນີ້ ບໍ່ວ່າຕາຍ ໄປໄດ້ ຈະອາຍກັນບໍ່? ກິນນຳພີ່ນ້ອງ ໄປກັບຜູ້ສາວຫວຽດບໍ່? ແຊບ ຢາກມາ ມາ ມາ ໃສ່ນຳກັນ ໄປສະເໝຍຈ້ະ ວິວ ຫຍັບມາ ມັນບັງ ມັນໄກ ຫຍັບ ປາກເຈວເຕະ ເອີ້ນແອເບິ່ງ ເອີ້ນເບິ່ງ ຮະ ລະອາຍເດ້ຕິ ທາງໄປບໍ່ ເວັນ ເວັນ 6 ບາດ ກະຍາມ ກະໝໍ້ ແກ້ວ ຊັ້ນກໍວ່າແຕ່ແກ້ວ ທັງອອກ ທັງຄົດແກ້ວ ເອົາໝົດເຈັດ ໂຕ 300 ເນາະ ບາດເຮົາ ລອງພີ່ນ້ອງ ລອງອອກ ແຊບເນາະ. ໂອເຄ ຂ້ອຍບໍ່ຈັກ ເວລາຊິຖາມຂ້ອຍ ຖາມເອງ. ຂຽນເອົາຢານີ້ນະ ເຂົາຂຽນຢານີ້ ຂຽນອີກ ຂຽນອີກ ແມ່ວ່າໄປບ້ານນີ້ ຈະບອກໄປຊື້ ວ່າຊິໄປຂໍເຈົ້າ ເຈົ້າເພິ່ນມາຢູ່ນຳ ນີ້ ໄປຊື້ເລກຊື້ລວງ ອຸກໃຈເຮືອນເປັນພໍ່ຄ້າ ຄັນວ່າ ທຳນາເຈົ້າຂ້າ ຄົນມາພັກເຈົ້າທີ່ວ່າວ່າຍາກຄືພັນ ໄດ້ຍິນແລ້ວບໍ່? ຂ້ອຍກໍບໍ່ຈັກ ຂ້ອຍກໍໄປຫາເຈົ້ານັ້ນ ຂ້ອຍກໍ ນນະ ທາງເຂົາເຈົ້ານີ້ ເພິ່ນນີ້ກັບເມຍເພິ່ນນີ້ຫັ້ນເດີ ປະກັນ ເມຍດຽວນີ້ແລ້ວ ຊິປະມານ 30 ປາຍ 38 39 ປີ ແລ້ວເຂົາ 40 ໜ້ອຍໜຶ່ງ ແຕ່ກໍໄດ້ຊື້ປະແລ້ວລຽບຮ້ອຍເນາະ ກໍບໍ່ໄດ້ຜິດບໍ່ໄດ້ແລ້ວກັນ ວ່າຂ້ອຍກັບເຈົ້າຢູ່ນຳກັນບໍ່ໄດ້ ບໍ່ຮັກບໍ່ປະ ປະແລ້ວລຽບຮ້ອຍບໍ່ໄດ້ ໃຫ້ຮອດນີ້ ຊື້ເມຍ ແລ້ວກໍໂທບອກພໍ່ເຖົ້າແມ່ເຖົ້າ ແມ່ວ່າຢ່າຄືກັນ ກໍເນາະ ຮອດລູກຮອດຫົວເນາະ ເຂົາວ່າແລ້ວເດ້ ເຂົາກໍປະຫາກັນນະ ຊະ ແຕ່ວ່າ ປະແລ້ວ ແລ້ວລຽບຮ້ອຍ ເມຍໄປຢູ່ນຳພີ່ນ້ອງ ນຳແມ່ສາວ ບ້ານນັ້ນແລ້ວ ໄປຢູ່ນຳພີ່ນ້ອງກໍບໍ່ໄດ້ ເພິ່ນມາແລ້ວກໍໄປນຳເມຍ ເມຍໄປເສຍຫຍ້າຢູ່ໄທ ກໍລັກປ່າມັນໄປຫາເມຍ ບໍ່ໄດ້ ຊິຄືກັນ ເປັນໄດ້ຮອດແຕ່ບໍ່ໄດ້ເງິນນີ້ ຊື້ໝູຊື້ໝາມາກິນ ກິນມາວ່າຊັ້ນຊະ ເລີຍວ່າມາຢູ່ນີ້ ພວກເຂົາຢູ່ນີ້ ຖ້າມີເງິນໄດ້ເນາະ ກໍຊິຊື້ໝູຊື້ໝາມາໃຫ້ກິນ ກໍຊິເມືອ ຈັ່ງວ່າໄດ້ຄືນວ່າຊັ້ນຊະ ແມ່ ພໍລະທຳອິດຫັ້ນມາເດີ ຂ້ອຍຖາມວ່າເຈົ້າພ້ອມບໍ່ ເຂົາວ່າພ້ອມແລ້ວ ມາທີ່ດິນທີ່ເຕົ້າເຂົ້າມາ ທີ່ດິນນຳຂ້ອຍນັ້ນ ແລ້ວກໍເຈົ້າມາຂ້ອຍ ເຈົ້າມາຂ້ອຍ ເຂົາມາຍາມແບບຍາມຝົນຕົກເດ້ ມາຊ່ວງຝົນຕົກເດ້ ຂ້ອຍກໍຊື້ມາເປັນ ເພິ່ນກໍເລີຍວ່າ ເອີຍ ຈັ່ງໃດແດ່ ນີ້ວ່າ ເພິ່ນເດັກ ຕົວເພິ່ນໄປເພິ່ນຫຍັງນະ ແຕ່ວ່າ ເດັກຕົວວ່າ ໄດ້ຍິນເຂົາເວົ້າຫັ້ນເນາະ ເພິ່ນມາກໍ ໂອ້ຍ ເກີດມາເປັນມື້ກິນນອນ ເກີດມາເປັນມື້ກິນນອນ ເກີດເປັນມື້ກິນນອນ ຈະມາຮອບເຄື່ອງມາໃນນີ້ວ່າຂໍຢູ່ເດີ ວ່າ ທັນບໍ່ໄດ້ ກໍຮອບມານີ້ ເຂົາຊິວ່າບໍ່ໃຫ້ຢູ່ກໍບໍ່ເປັນ ເຂົາກໍເລີຍວ່າບໍ່ນີ້ ເພາະວ່າໄປ ເປີດໃຈຢູ່ພີ່ນ້ອງ ເອົາເບິ່ງກັນ ກົດໄລກົດແຊເດີ ຕິດຕາມເດີ ຝາກຄລິບຕໍ່ໄປ ບາຍບາຍ.